ມີລາຍງານຂ່າວທີ່ກຳລັງເປັນກະແສຮືຮາໄປທົ່ວໂລກ ແລະ ການວິເຄາະຈາກສື່ລະດັບໂລກຢ່າງ Washington Post, AP News, Financial Times ລວມເຖິງສະຖາບັນວິໄຈດ້ານຄວາມໝັ້ນຄົງ RUSI ທີ່ເຜີຍແຜ່ຂໍ້ມູນໃນຊ່ວງປາຍເດືອນກັນຍາປີ 2025 ກ່ຽວກັບເອກະສານການຮົ່ວໄຫຼ ເຊິ່ງຖືກອ້າງວ່າເປັນຂອງຣັດເຊຍ, ໂດຍມີເນື້ອຫາຊີ້ເຖິງຄວາມຮ່ວມມືເຊີງລັບລະຫວ່າງຣັດເຊຍກັບຈີນ ໃນການກຽມການທາງການທະຫານເພື່ອຍຶດໄຕ້ຫວັນ ແລະ ຍັງມີການກ່າວເຖິງເກາະອື່ນໆໃນພູມິພາກ ເຊັ່ນ ຟີລິບປິນດ້ວຍ. ເອກະສານດັ່ງກ່າວຮົ່ວອອກມາຜ່ານກຸ່ມແຮັກເກີຊື່ Black Moon ໂດຍມີຈຳນວນຫຼາຍກວ່າ 800 ໜ້າ ແລະ ພາຍໃນເອກະສານຍັງປາກົດລາຍລະອຽດການຈັດຊື້ຈັດຈ້າງທະຫານ, ການຝຶກກຳລັງພົນ ແລະ ເຕັກໂນໂລຢີທາງການທະຫານ ທີ່ຣັດເຊຍພ້ອມຈະຖ່າຍທອດໃຫ້ແກ່ຈີນ ເພື່ອຍົກລະດັບຄວາມສາມາດໃນການຈູ່ໂຈມທາງອາກາດ ຫຼື ແອບອນ ຕໍ່ດິນແດນເປົ້າໝາຍ, ໂດຍສະເພາະແມ່ນໄຕ້ຫວັນ. ຕາມລາຍງານລະບຸວ່າ ຣັດເຊຍສະເໜີຂາຍອຸປະກອນ ແລະ ລະບົບຕ່າງໆໃຫ້ຈີນ ເຊັ່ນ ຍານເກາະລໍ້ຢາງເບົາທີ່ສາມາດລອຍນ້ຳໄດ້, ລົດລຳລຽງກຳລັງພົນທາງອາກາດ, ປືນຕໍ່ສູ້ລົດຖັງ, ລະບົບວິທະຍຸ ແລະ ການຄວບຄຸມບັງຄັບບັນຊາ, ລວມທັງລະບົບຊູຊີບພິເສດທີ່ສາມາດປ່ອຍກຳລັງພົນ ແລະ ຍຸດໂທປະກອນຈາກທີ່ສູງໄດ້ໄລຍະໄກ ແລະ ແຊກຊຶມເຂົ້າພື້ນທີ່ເປົ້າໝາຍໂດຍບໍ່ໄດ້ຖືກກວດຈັບໄດ້ງ່າຍ. ເອກະສານຍັງບົ່ງຊີ້ວ່າ ຣັດເຊຍອາດຈະສົ່ງຜູ້ຊ່ຽວຊານໄປຝຶກທະຫານຈີນທັງໃນຣັດເຊຍ ແລະ ໃນຈີນ ເພື່ອຖ່າຍທອດຄວາມຮູ້ດ້ານຍຸດທະວິທີການສູ້ຮົບແບບແອບອນ ແລະ ຍັງມີການປະເມີນຕົວເລືອກການໂຈມຕີຫຼາຍຮູບແບບ ເຊັ່ນ ການໃຊ້ກຳລັງພົນໂດດຈ້ອງລົງໃກ້ທ່າເຮືອ, ສະໜາມບິນ ຫຼື ພື້ນທີ່ໂລ່ງ ຢ່າງສະໜາມກອບໃນໄຕ້ຫວັນ ເພື່ອສ້າງຈຸດຍຸດທະສາດທີ່ສຳຄັນ. ຢ່າງໃດກໍຕາມ, ເຖິງແມ່ນວ່າເອກະສານຈະມີຄວາມສົມຈິງ ແລະ RUSI ຢືນຢັນວ່າມີສ່ວນທີ່ສອດຄ່ອງກັບຂະບວນການຈັດຊື້ຈັດຈ້າງຂອງຣັດເຊຍ, ແຕ່ຍັງບໍ່ສາມາດຢືນຢັນໄດ້ທັງໝົດວ່າເປັນຂອງແທ້ 100% ຫຼື ເປັນພຽງຮ່າງທີ່ຍັງບໍ່ໄດ້ລົງນາມເປັນສົນທິສັນຍາ. ອີກທັງຍັງບໍ່ມີຫຼັກຖານຊັດເຈນວ່າຈີນໄດ້ຮັບອຸປະກອນເຫຼົ່ານີ້ແລ້ວ ຫຼື ໄດ້ດຳເນີນການຝຶກຕາມທີ່ລະບຸໄວ້ແທ້. ນອກຈາກນີ້, ການກ່າວເຖິງຟີລິບປິນ ແລະ ໝູ່ເກາະລັດອື່ນໆ ຍັງເປັນໄປໄດ້ໃນທາງເລືອກອື່ນ ຫຼື ຕົວເລືອກການຈູ່ໂຈມຫຼາຍກວ່າທີ່ຈະເປັນເປົ້າໝາຍຫຼັກທີ່ຖືກລະບຸໃນຊັດເຈນໃນເອກະສານ. ໂດຍນັກວິເຄາະເຕືອນວ່າ ເຖິງແມ່ນເອກະສານຈະຊີ້ໃຫ້ເຫັນເຖິງການກະກຽມ, ແຕ່ການປະຕິບັດການຈິງຍັງມີຂໍ້ຈຳກັດຫຼາຍ, ໂດຍສະເພາະໃນເຊີງຍຸດທະສາດ, ການລຳລຽງກຳລັງພົນ ແລະ ການປະເຊີນກັບລະບົບປ້ອງກັນໄພທາງອາກາດຂອງຝ່າຍກົງກັນຂ້າມ. ເຖິງແມ່ນວ່າຈະເປັນສັນຍານທີ່ໜ້າກັງວົນຕໍ່ສະຖຽນລະພາບຂອງພູມິພາກ, ແຕ່ກໍຍັງຖືກເບິ່ງວ່າເປັນຂໍ້ມູນຮົ່ວໄຫຼທີ່ຕ້ອງກວດສອບຕໍ່ໄປ ຫຼາຍກວ່າທີ່ຈະເປັນຂໍ້ເທັດຈິງທີ່ຢືນຢັນວ່າຣັດເຊຍຈະຊ່ວຍຈີນບຸກໄຕ້ຫວັນ ຫຼື ຟີລິບປິນຢ່າງແນ່ນອນ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.